ໃນວັນທີ 9 ພຶດສະພາ 2026 ທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ໄດ້ເດີນທາງມາເຄື່ອນໄຫວຊຸກຍູ້ວຽກງານຮອບດ້ານຂອງຂະແໜງກະສິກຳ ແລະ ສິ່ງແວດລ້ອມ ຢູ່ແຂວງບໍລິຄຳໄຊ ໂດຍໄດ້ຮັບການຕ້ອນຮັບຈາກທ່ານ ອຸທອນ ສິງຫາດວງປັນຍາ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ບັນດາຄະນະພະແນກ, ຫົວໜ້າຂະແໜງ ແລະ ຮອງຂະແໜງເຂົ້າຮ່ວມ. ທ່ານ ບຸນເພັງ ຈັນທະວົງສຸກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນຫຼາຍດ້ານ. ພະແນກກະສິກຳ ແລະ ສິ່ງແວດລ້ອມແຂວງໃນໄລຍະຜ່ານມາ, ພາຍໃນພະແນກປະກອບມີ 11 ຂະແໜງການ ແລະ ສອງກອງ, ມີພະນັກງານລັດຖະກອນທັງໝົດ 285 ຄົນ, ຍິງ 119 ຄົນ, ໄດ້ກຳນົດ ແລະ ເຄື່ອນໄຫວຕາມຍຸດທະສາດພັດທະນາກະສິກຳ ແລະ ປ່າໄມ້ ແຕ່ນີ້ຮອດປີ 2030 ໂດຍກຳນົດເອົາສີ່ແຜນງານຫຼັກຄື ແຜນງານຜະລິດສະບຽງອາຫານໃຫ້ມີຄວາມໝັ້ນຄົງ ແລະ ຄົບຖ້ວນດ້ານໂພຊະນາການ, ແຜນງານການຜະລິດເປັນສິນຄ້າທີ່ໄດ້ທັງປະລິມານ ແລະ ຄຸນນະພາບ, ທັງເປັນກະສິກຳສະອາດ, ແຜນງານການຄຸ້ມຄອງປ່າໄມ້ ແລະ ຊັບພະຍາກອນປ່າໄມ້ແບບຍືນຍົງ ແລະ ແຜນງານພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ. ການຜະລິດເຂົ້າໄດ້ວາງຄາດໝາຍສູ້ຊົນ 40,690 ກວ່າເຮັກຕາ, ສະມັດຕະພາບ 3 ໂຕນ 9 ຕໍ່ເຮັກຕາ, ຜົນຜະລິດ 160,212 ໂຕນຕໍ່ປີ. ໃນນັ້ນປະຕິບັດໄດ້ໃນເນື້ອທີ່ 40,277 ເຮັກຕາ, ນ້ຳຖ້ວມເສຍຫາຍ 3,355 ກວ່າເຮັກຕາ, ເນື້ອທີ່ເກັບກ່ຽວ 36,922 ເຮັກຕາ, ຜົນຜະລິດໄດ້ 134,750 ກວ່າໂຕນ, ເທົ່າກັບ 98 ກວ່າສ່ວນຮ້ອຍ, ທຽບກັບເນື້ອທີ່ແຜນການສະເລ່ຍ 373 ກິໂລຕໍ່ຄົນຕໍ່ປີ. ນາແຊງແຜນ 1,915 ເຮັກຕາ, ປະຕິບັດໄດ້ 1,356 ກວ່າເຮັກຕາ, ເທົ່າກັບ 70 ກວ່າສ່ວນຮ້ອຍ ທຽບແຜນ. ປັດຈຸບັນເກັບກ່ຽວໄດ້ 56 ກວ່າສ່ວນຮ້ອຍຂອງເນື້ອທີ່ຜະລິດທັງໝົດ. ການຜະລິດພືດ, ແຜນການຜະລິດພືດປີທັງໝົດ 30,000 ກວ່າເຮັກຕາ, ປະຕິບັດໄດ້ແລ້ວ 39,797 ເຮັກຕາ, ເທົ່າກັບ 132 ກວ່າສ່ວນຮ້ອຍຂອງແຜນການ. ດ້ານການປູກພືດສະບຽງ, ແຜນການປູກພືດສະບຽງລວມ 6,800 ກວ່າເຮັກຕາ, ປະຕິບັດໄດ້ແລ້ວ 4,400 ກວ່າເຮັກຕາ, ຜົນຜະລິດ 44,600 ກວ່າໂຕນ, ເທົ່າກັບ 80 ກວ່າສ່ວນຮ້ອຍ ທຽບແຜນການ. ວຽກກະສິກຳສະອາດ, ຜົນຜະລິດພືດຜັກອິນຊີ ແລະ ເຮືອນໂຮມທັງໝົດ 137,652 ກິໂລ, ມູນຄ່າ 1,588 ລ້ານກວ່າກີບ. ການຜະລິດຊີ້ນ, ປາ, ໄຂ່ ແລະ ນົມທັງໝົດ. ການຂະຫຍາຍຕົວຂອງຝູງສັດງົວມາຮອດປັດຈຸບັນມີ 99,911 ໂຕ, ເພີ່ມຂຶ້ນ 1,834 ໂຕຕໍ່ປີ, ເທົ່າກັບ 100 ກວ່າສ່ວນຮ້ອຍ. ຄວາຍມາຮອດປັດຈຸບັນມີ 37,790 ໂຕ, ເພີ່ມຂຶ້ນ 478 ໂຕ, ເທົ່າກັບ 91 ກວ່າສ່ວນຮ້ອຍ. ໝູມາຮອດປັດຈຸບັນມີ 160,329 ໂຕ, ເພີ່ມຂຶ້ນ 4,236 ໂຕ, ເທົ່າກັບ 99 ກວ່າສ່ວນຮ້ອຍ. ແບ້ມາຮອດປັດຈຸບັນມີ 34,248 ໂຕ, ເພີ່ມຂຶ້ນ 1,729 ໂຕ, ເທົ່າກັບ 100 ກວ່າສ່ວນຮ້ອຍ. ການຂະຫຍາຍຕົວຂອງຝູງສັດ, ສັດປີກມາຮອດປັດຈຸບັນມີ 1,154,715 ໂຕ, ເພີ່ມຂຶ້ນ 30,800 ກວ່າໂຕ, ເທົ່າກັບ 100 ກວ່າສ່ວນຮ້ອຍ. ປາກະຊັງປະຕິບັດໄດ້ 3,117 ໂຕນ, ເທົ່າກັບ 95 ກວ່າສ່ວນຮ້ອຍ. ປານອງປະຕິບັດໄດ້ 31,568,000 ໂຕ, ເທົ່າກັບ 6,317 ໂຕນ, ເທົ່າກັບ 100 ກວ່າສ່ວນຮ້ອຍ. ປາທຳມະຊາດປະຕິບັດໄດ້ 5,317 ໂຕນ, ເທົ່າກັບ 80 ກວ່າສ່ວນຮ້ອຍຂອງແຜນປີ. ວຽກຄຸ້ມຄອງປ່າໄມ້ ແລະ ຟື້ນຟູປູກປ່າ, ການຜະລິດເບ້ຍໄມ້ແຜນການ 1,425,000 ເບ້ຍ, ປະຕິບັດໄດ້ 3,715,644 ເບ້ຍ, ເທົ່າກັບ 200 ກວ່າສ່ວນຮ້ອຍ. ການປູກໄມ້ແຜນການ 4,844 ເຮັກຕາ, ປະຕິບັດໄດ້ 11,789 ກວ່າເຮັກຕາ, ເທົ່າກັບ 200 ກວ່າສ່ວນຮ້ອຍ. ຟື້ນຟູປ່າໄມ້, ຕົວເລກແຜນການ 29,138 ເຮັກຕາ, ປະຕິບັດໄດ້ 29,138 ເຮັກຕາ, ເທົ່າກັບ 100 ສ່ວນຮ້ອຍ. ຂຶ້ນທະບຽນປ່າປູກ, ຕົວເລກແຜນການ 1,475 ເຮັກຕາ, ປະຕິບັດໄດ້ 212 ກວ່າເຮັກຕາ, ເທົ່າກັບ 14 ກວ່າສ່ວນຮ້ອຍ. ວຽກຊຸກຍູ້ຕິດຕາມການປູກຢາງພາລາ, ເນື້ອທີ່ປູກຢາງພາລາເພີ່ມໃໝ່ 4,140 ກວ່າເຮັກຕາ, ລວມເນື້ອທີ່ປູກຢາງພາລາທັງໝົດທົ່ວແຂວງ 40,623 ກວ່າເຮັກຕາ, ເນື້ອທີ່ຂີດຢາງ 21,000 ເຮັກຕາ, ການຜະລິດເບ້ຍຢາງພາລາ, ການກ້າເບ້ຍຢາງພາລາທົ່ວແຂວງໄດ້ທັງໝົດ 3,750,000 ເບ້ຍ, ເບ້ຍຢາງຕາຂຽວພ້ອມປູກ 1,500,000 ເບ້ຍ, ວຽກຄຸ້ມຄອງ ແລະ ພັດທະນາທີ່ດິນ, ການຂຶ້ນທະບຽນອອກໃບຕາດິນປີ 2025 ໄລຍະ 1 ປີ ສາມາດປະຕິບັດໄດ້ 12,359 ຕອນ, ສົມທຽບໃສ່ແຜນປີຂອງກະຊວງ 30,212 ຕອນ ເທົ່າກັບ 33 ກວ່າສ່ວນຮ້ອຍ, ສົມທຽບໃສ່ແຜນປີຂອງແຂວງ 14,200 ຕອນ ເທົ່າກັບ 87 ກວ່າສ່ວນຮ້ອຍ, ສົມທຽບໃສ່ແຜນປີ 2025 ຂອງຂະແໜງຄຸ້ມຄອງ ແລະ ພັດທະນາທີ່ດິນ 300 ຕອນ ປະຕິບັດໄດ້ 123 ຕອນ, ທຽບເປັນເປີເຊັນເທົ່າກັບ 41 ສ່ວນຮ້ອຍ, ທຽບໃສ່ແຜນ 5 ປີ 2021 ຫາ 2025 50,000 ຕອນ ປະຕິບັດໄດ້ 49,755 ຕອນ ເທົ່າກັບ 99 ກວ່າສ່ວນຮ້ອຍ. ຕິດຕາມການຈັດຕັ້ງປະຕິບັດບັນດາໂຮງງານ ທົ່ວແຂວງບໍລິຄຳໄຊ ມີຊົນລະປະທານທັງໝົດ 161 ແຫ່ງ, ນຳໃຊ້ໄດ້ 113 ແຫ່ງ, ນຳໃຊ້ບໍ່ໄດ້ 49 ແຫ່ງ, ສາມາດສະໜອງນ້ຳໃຫ້ແກ່ເນື້ອທີ່ທຳການຜະລິດໃນລະດູຝົນ 6,321 ເຮັກຕາ, ລະດູແລ້ງ 6,223 ເຮັກຕາ, ປູກພືດ 369 ເຮັກຕາ. ໃນໂອກາດດັ່ງກ່າວ, ທ່ານຮອງລັດຖະມົນຕີໄດ້ເນັ້ນໜັກໃຫ້ພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ເລັ່ງຈັດຕັ້ງປະຕິບັດວຽກງານຂອງຕົນໃຫ້ສຳເລັດຕາມແຜນການ. ນອກຈາກນີ້ຍັງໄດ້ເນັ້ນໜັກໃຫ້ປັບປຸງພື້ນຖານໂຄງລ່າງດ້ານຊົນລະປະທານໃຫ້ມີຄວາມທັນສະໄໝ ແລະ ໄດ້ມາດຕະຖານເຕັກນິກ ເພື່ອຍົກສູງສະມັດຕະພາບການຜະລິດໃຫ້ສູງຂຶ້ນ ແລະ ຍືນຍົງ.